ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday ນັ້ນເອງ. ເລີ່ມຕົ້ນປີ ເປັນເທບທຳອິດຂອງປີ 2026 ດົນເຕີບກໍໄດ້ EP ກໍຄືຜ່ານມາແລ້ວ 2 ອາທິດ ເປັນຈັ່ງໃດເອື້ອຍ? ຫາໄດ້ລົງ EP ແລກ ກໍຄືກໍໃຫ້ເວລາເຮົາສອງຄົນໄດ້ມາພັກຜ່ອນກັນສັກໜ້ອຍ ຍັງຢູ່ໃນຊ່ວງເວລາຂອງປີໃໝ່ ແມ່ນແລ້ວ 2026 ເຊິ່ງລາຍການອື່ນອາດຈະເວົ້າໄປແລ້ວ ແຕ່ວ່າຂອງເຮົາຫາກັນເລີ່ມ ຫາກັນເລີ່ມ ແມ່ນລະ ເປັນຈັ່ງໃດປີໃໝ່ທີ່ຜ່ານມາ? ກະໜາວ ນອນຢູ່ບ້ານບໍ? ບໍ່ໄດ້ນອນຢູ່ບ້ານ ໄປໃສ? ນອນຢູ່ໂຮງແຮມ ໄປເຮັດຫຍັງ? ໄປຫຼິ້ນ ອໍ ໄປຫຼິ້ນ ໂອເຄ ແລ້ວຕົວນີ້ເດ? ອໍ ນີ້ ຕົວນີ້ແມ່ນໄປ ອັນນັ້ນວ່າໄປເຄົາດາວທີ່ປະຕູໄຊມາຈ້າ ອໍ ນະຄອນຫຼວງກໍຄືຄຶກຄື້ນ ແມ່ນແລ້ວ ກໍຄືມີບ່ອນເຄົາດາວກັນຢູ່ຫຼາກຫຼາຍບ່ອນ ຫຼັກໆກໍຈະແມ່ນປະຕູໄຊ ແລນມາກຂອງນະຄອນຫຼວງ ແມ່ນແລ້ວ ກໍຈະມີການຈຸດພຸ ເອີ້ນວ່າສວຍສົດງົດງາມ ໄປຢືນເບິ່ງກັບຜູ້ຄົນອີກເປັນຮ້ອຍເປັນພັນ ກໍຄືບໍ່ເຫງົາ ກໍຄືໃນນະຄອນຫຼວງ ໃຜບໍ່ມີຄູ່ກໍສາມາດໄປຊອກໝູ່ຢູ່ຫັ້ນໄດ້ ແມ່ນແລ້ວ ຖືກຕ້ອງ ອີກສະຖານທີ່ໜຶ່ງກໍຈະເປັນພາກຊັນ ໂດຍ ເພິ່ນກໍຈະເປັນຈັດເປັນອາລົມແບບຄອນເສີດ ຈາກໄຮເນເກັນ ກໍຈະມີສິນລະປິນລາວມາກຫຼາຍໜ້າຕາ ແມ່ນແລ້ວ ແລ້ວກໍມີການເດີນແບບ ເດີນບົງເດີນແບບກັນ ແຟຊັ່ນໂຊກັນເລັກນ້ອຍຈາກແບຣນລາວນຳ ແລ້ວສຳລັບໃຜທີ່ແບບບາງຄົນເນາະ ປີໃໝ່ຢາກເລີ່ມຕົ້ນສິ່ງໃໝ່ໆ ໂດຍ ດ້ວຍແບບບໍ່ມັກແບບຄຶກຄື້ນ ບໍ່ມັກແສງສີສຽງ ຊິກໍມີອັນໜຶ່ງກໍຄືສວດມົນຂ້າມປີ ກໍເອີ້ນວ່າອີກໜຶ່ງກິດຈະກຳຍອດຮິດ ສຳລັບສາຍທຳບຸນ ສາຍທຳບຸນ ສາຍສວດ ສາຍສວດ ກໍຄືຮັບສິ່ງດີໆເຂົ້າມາໃນຊີວິດ ຕ້ອນຮັບປີໃໝ່ນັ້ນເອງ ແມ່ນ ຫຼັງຈາກທີ່ເຈີອີ່ຫຍັງມາຫຼາກຫຼາຍໃນປີ 2025 ກໍໄປສະຫງົບຈິດສະຫງົບໃຈ ແມ່ນ ຂ້າມປີວ່າຊັ້ນ ເອີ້ນວ່າກຽມພ້ອມເພື່ອທີ່ຈະສູ້ຊົນໃນປີ 2026 ບຸກບືນ ກໍຕ້ອງໄດ້ບືນໜ້ອຍໜຶ່ງ ເຫັນຄອນເທັນກຳລັງຮິດໃນຕິກຕັອກ ຄອນເທັນຫຍັງຈ໊ະ? ເຫັນທີ່ເຂົາເຈົ້າວ່າສິ່ງທີ່ໄດ້ໄປຕໍ່ໃນ 2026 ອໍ ກໍລຽກເອົາມາເວົ້າ ເລີ່ມເລີຍ ສິ່ງທີ່ໄປຕໍ່ກັບຈອນນີໃນ 2026 ແມ່ນຫຍັງ? ບໍ່ຮູ້ເວີຍ ສິ່ງທີ່ໄດ້ໄປຕໍ່ຫວາ ອາດຈະເປັນສືບຕໍ່ກັນ ບໍ່ຄິດຫຼາຍຊະ ອີ່ຫຍັງເຂົ້າມາກະເບິ່ງໃຫ້ມັນເປັນເລື່ອງແບບ ບວກໆ ບວກໆ ສະບາຍໆ ຊິວໆ ບໍ່ຕ້ອງຄຽດເກີນໄປ ບໍ່ຕ້ອງຈິງຈັງເກີນໄປ ກໍໃຫ້ມັນເປັນໄປຕາມໂຟລຂອງມັນ ອີ່ຫຍັງຈະເກີດກໍໃຫ້ມັນເກີດຊີ້ນະ ກໍດີແຫຼະ ເພາະວ່າບາງຢ່າງເຮົາກໍບໍ່ສາມາດຄອນໂທຣມັນໄດ້ ແມ່ນແລ້ວ ກະພະຍາຍາມປ່ອຍວາງກັບເລື່ອງທີ່ມັນບໍ່ໄດ້ຊັບພອດເຮົາໃນທາງທີ່ດີ ແມ່ນລະ ແລະ ຂອງເອື້ອຍເດ ສິ່ງທີ່ໄດ້ໄປຕໍ່ຂອງເອື້ອຍໃນປີ 2026 ແມ່ນຫຍັງ? ສິ່ງທີ່ໄດ້ໄປຕໍ່ກັບຊີສໃນ 2026 ກໍຄືການຮັກຕົວເອງ ການຊັດເຈນກັບຕົວເອງ ວ່າເຮົາມັກຫຍັງ ເຮົາຢາກເຮັດຫຍັງ ກໍຄືເຮັດເລີຍ ບໍ່ຕ້ອງກັງວົນ ແລ້ວກໍບໍ່ຕ້ອງໄປແຄຄົນອື່ນໆຫຼາຍເກີນໄປຊີ້ນະ ຈົນເຮົາເສຍການເປັນຕົວເອງ ແລ້ວກໍບໍ່ໄດ້ເຮັດບາງສິ່ງບາງຢ່າງ ຫຼືວ່າພາດໂອກາດໃນສິ່ງທີ່ເຮົາຢາກເຮັດ ກໍຄືຊັດເຈນກັບຕົວເອງ ເລືອກເອົາຄວາມຮູ້ສຶກຕົວເອງເປັນຫຼັກ ກໍຄືຫັນກັບມາຮັກຕົວເອງຫຼາຍຂຶ້ນວ່າຊັ້ນຊະ ໃນປີ 2026 ນີ້ ໂອເຄ ຊິຕົບມືທັງສອງຂໍ້ ຫຍັງບໍ່ແມ່ນກໍປ່ອຍໄປ ປະມານນີ້ ປະມານນີ້ສຳລັບປີ 2026 ຕໍ່ໄປເຮົາຈະມາແຊຄວາມຮູ້ເລັກໆນ້ອຍໆວ່າຊັ້ນຊະ ກ່ຽວກັບເວລາຕື່ນເວລານອນ ບາງຄົນກະເຮັດວຽກໜັກ ເຮັດວຽກບໍ່ເປັນເວລາ ກິນບໍ່ຖືກໂມງ ນອນບໍ່ຖືກໂມງ ອີ່ຫຍັງປະມານນັ້ນ ດີເລີຍໄດ໋ນີ້ ເພາະບາງຄົນກະຍັງບໍ່ຮູ້ການດູແລຕົວເອງ ກະເລີ່ມຕົ້ນປີດ້ວຍການດູແລຕົວເອງເລີຍ ດຽວເຮົາຈະມາບອກເນາະວ່າເຮົາ ຊ່ວງເວລາແຕ່ລະຊ່ວງນີ້ແມ່ນ ເອີ້ນວ່າມັນດີບ່ອນໃດ ນັ້ນເອງ ກໍຄືເລີ່ມຈາກເວລາ 1 ໂມງກາງຄືນ ຫາ 3 ໂມງກາງຄືນເນາະ ເຂົາຈະບອກວ່າມັນເປັນຊ່ວງເວລາຂອງຕັບ ເປັນຊ່ວງເວລາທີ່ຕັບຈະທຳການຂັບສານພິດອອກຈາກຮ່າງກາຍ ສະນັ້ນແລ້ວ ຊ່ວງເວລານີ້ແມ່ນຫ້າມກິນອີ່ຫຍັງ ຫ້າມກິນອາຫານ ຫ້າມກິນອາຫານ ຫ້າມກິນມື້ເດິກ ຫ້າມກິນເກີນຊ່ວງ 1 ໂມງກາງຄືນຫາ 3 ໂມງກາງຄືນນີ້ແມ່ນຫ້າມກິນຫຍັງທັງນັ້ນ ກິນຫຼາຍໆສຸດກໍກິນໄດ້ແຕ່ນ້ຳ ເພາະວ່າຄັນສົມມຸດເຮົາກິນອາຫານເຂົ້າໄປກໍອາດຈະເຮັດໃຫ້ມີສານພິດຕົກຄ້າງຢູ່ໃນຕັບໄດ້ ປະມານນັ້ນ ຕໍ່ໄປ ຕໍ່ໄປແມ່ນເວລາ 3 ໂມງເຊົ້າຈົນຮອດ 5 ໂມງເຊົ້າເນາະ ເປັນຊ່ວງທີ່ເຂົາຈະບອກວ່າ ຕອນເຊົ້ານີ້ແມ່ນເປັນຊ່ວງທີ່ປອດກຳລັງເຮັດວຽກໄດ້ດີ ຜູ້ໃດເປັນຫຍັງ ຮູ້ບໍ່ເປັນຫຍັງເຂົາເຈົ້າຈຶ່ງ ໃຫ້ສູດອາກາດຕອນເຊົ້າ ໃຫ້ສູດອາກາດຕອນເຊົ້າ ມັນຍ້ອນວ່ານີ້ແຫຼະ ຊ່ວງ ຊ່ວງນີ້ເປັນຊ່ວງເວລາທີ່ປອດເຮັດວຽກໄດ້ດີທີ່ສຸດນັ້ນເອງ. ອໍ ປະມານນັ້ນ. ຕໍ່ໄປເປັນຊ່ວງເວລາ 5 ໂມງເຊົ້າຮອດ 7 ໂມງເຊົ້າ. ຊ່ວງນີ້ເປັນຊ່ວງເວລາແຫ່ງການຂັບຖ່າຍ. ຄືເຮົາຈະຖືກສອນມາຕະຫຼອດວ່າຕື່ນເຊົ້າມາປຶບແມ່ນເຮົາຕ້ອງຖ່າຍ. ຖ້າຜູ້ໃດຖ່າຍບໍ່ອອກກໍແມ່ນໃຫ້ກິນນ້ຳໃສ່ຫຼາຍໆ. ກິນນ້ຳໃສ່ຈັກສອງແກ້ວໃຫຍ່ໆ ປະມານນີ້ ກໍຈະເຮັດໃຫ້ເຮົາຂັບຖ່າຍດີ ຂັບຖ່າຍສະດວກ. ກໍຈະມີຜົນດີຕໍ່ລຳໄສ້ຂອງເຮົາ ເປັນການກະຕຸ້ນ. ແມ່ນແລ້ວ. ແລ້ວກໍຊ່ວງເວລາ 7 ໂມງຫາ 9 ໂມງເນາະ ເອີ້ນໄດ້ວ່າເປັນຊ່ວງເວລາທີ່ຈະຕ້ອງໄດ້ຮັບສານອາຫານ. ເມື່ອທ້ອງວ່າງແລ້ວ ກໍເປັນຊ່ວງເວລາທີ່ດີໃນການຮັບສານອາຫານ ຮັບ ເອີ້ນໄດ້ວ່າວິຕາມິນອີ່ຫຍັງຕ່າງໆເຂົ້າສູ່ຮ່າງກາຍ ກໍຄືເປັນການກິນອາຫານເຊົ້າ ເຊິ່ງບາງຄົນກໍຈະບອກວ່າເປັນມື້ທີ່ສຳຄັນທີ່ສຸດ. ກໍຕ້ອງກິນໃຫ້ຄົບຫ້າໝູ່ ມີຜັກ ມີໂປຣຕີນ ມີຄາໂບໄຮເດດ ມີວິຕາມິນຫຍັງຕ່າງໆ ປະມານນີ້. ແຕ່ຢ່າກິນນ້ຳຕານຫຼາຍ ເພາະຊ່ວງເຊົ້ານີ້ນ້ຳຕານຈະສູງປີດເລີຍໄດ໋. ຄັນສົມມຸດວ່າກິນເຊົ້າ ກິນຂອງຫວານໄປເລີຍ ໂດຍທີ່ບໍ່ກິນອາຫານເຊົ້າກ່ອນ. ເວລາເຂົາຈະບໍ່ໃຫ້ກິນຂອງຫວານຕອນທ້ອງວ່າງ ແມ່ນ ເພາະນ້ຳຕານມັນຈະເຂົ້າສູ່ເລືອດເຮົາ ແບບສູງປີດເລີຍ ແລ້ວມັນກໍຈະໄປສະສົມຢູ່ທີ່ພຸງ ຖ້າມັນໃຊ້ອອກມາບໍ່ເບິດ. ແມ່ນແລ້ວ. ແລ້ວກໍຊ່ວງ 9 ໂມງຫາ 11 ໂມງ ແລ້ວກໍຈະວ່າຢ່ານອນ ຫ້າມນອນ. ເພາະວ່າຄັນນອນແລ້ວມັນຈະເຮັດໃຫ້ມ້າມເຮົານີ້ອ່ອນແອ. ອໍ ຊ່ວງນີ້ເປັນຊ່ວງເວລາທີ່ກຳລັງແອັກທີບວ່າຊັ້ນຊະ. ກໍຄືຕ້ອງອອກມາເຮັດວຽກ ເຮັດກິດຈະກຳ ເຮັດ ບໍ່ແມ່ນເວລາທີ່ຮ່າງກາຍຈະພັກຜ່ອນ. ແມ່ນແລ້ວ. ເປັນເວລາທີ່ຮ່າງກາຍຕ້ອງເຮັດວຽກ. ແມ່ນແລ້ວ ຖືກຕ້ອງ. ແລ້ວກໍຖ້າຈະມາຈົບເນາະ ກໍຊິຊ່ວງປະມານ 11 ໂມງຫາບ່າຍໂມງ ເປັນຊ່ວງທີ່ວ່າຫົວໃຈເຮັດວຽກໜັກເນາະ ແມ່ນເຮົາຈະຕ້ອງພັກຜ່ອນເລື່ອງຄຽດ. ຄືເວລາກິນອາຫານທ່ຽງແລ້ວ ເຮົາກໍຕ້ອງມາທຳການນັ່ງພັກຜ່ອນ ເພື່ອໃຫ້ອາຫານຍ່ອຍ ງິບປະມານຈັກ 15 ນາທີເປັນການດີ. ປະມານນີ້. ແຕ່ວ່າມັນຍັງມີຊ່ວງເວລາຫຼັງຈາກນີ້ອີກ ຖ້າຫາກວ່າທ່ານຜູ້ຊົມຜູ້ໃດສົນໃຈແລ້ວກໍເມັ້ນມາ ດຽວ EP ຕໍ່ໄປດຽວເຮົາມາຕໍ່. ຕອນນີ້ເອົາແຕ່ຊ່ວງບ່າຍກ່ອນວ່າຊັ້ນຊະ. ກໍຈະເປັນປະມານນີ້ສຳລັບຊ່ວງເວລາຕ່າງໆ ວ່າຮ່າງກາຍເຮົານີ້ເຮັດອີ່ຫຍັງຢູ່. ປະມານນັ້ນ. ແລ້ວຜູ້ໃດໄດ້ຍິນແລ້ວກໍລອງເອົາໄປປັບໃຊ້ກັນລອງເບິ່ງ ແລ້ວກໍສັງເກດ ກໍຕ້ອງລອງເຮັດໄປດົນໆເນາະ ແລ້ວກໍສັງເກດລອງເບິ່ງວ່າສຸຂະພາບເຮົາມັນດີຂຶ້ນແທ້ບໍ່. ຕໍ່ໄປເອື້ອຍເປັນຈັ່ງໃດ? ຄອນເທັນທີ່ມາໃນມື້ນີ້ກໍຄົງຮູ້ສຶກວ່າມີສາລະ. ກໍຄືແບບຮູ້ສຶກວ່າມັນເຮລຕີ ຖ້າເຮົາປະຕິບັດໄດ້ເນາະ ກໍຄືແບບ ແມ່ນແລ້ວ ເຮົາຈະສຸຂະພາບດີ. ຖືກຕ້ອງ. ຄອນເທັນຕໍ່ໄປແມ່ນຫຍັງຈ໊ະ? ຄອນເທັນຕໍ່ໄປ ຈົນນີ້ເຄີຍມີໝູ່ທີ່ມາປຶກສາບໍ່ ແບບອາລົມແບບເລື່ອງວຽກບໍ່ ຫຼືວ່າເລື່ອງຫຍັງຕ່າງໆ ຊັ້ນນະ ຈົນນີ້ເຮັດຈັ່ງໃດ? ກໍບໍ່ແມ່ນວ່າເນາະ ເຮົາກໍເປັນຄົນທີ່ເອີ້ນໄດ້ວ່າ ເປັນເຊຟໂຊນ ເປັນເຊຟໂຊນຂອງໝູ່ເພື່ອນ ບາງຄົນກໍມາປຶກສານັ້ນປຶກສານີ້ຫຼາຍຢູ່ ໂດຍກໍມີຫຼາຍເລື່ອງລາວ. ເຊຟໂຊນກັບຖັງຂີ້ເຫຍື້ອທີ່ມາລົມນີ້ຄົນລະ ອາດຈະເປັນນຳເຮົາເປັນຄົນ ເອີ້ນໄດ້ວ່າຈັ່ງໃດ ເບິ່ງໂລກໃນແງ່ບວກ ທຸກຄົນກໍເລີຍອາດຈະຕ້ອງການເອເນີຈີນີ້ ກໍບວກເກີນໄປ. ແມ່ນແລ້ວ ບໍ່ມີລົບເລີຍ ບາງເທື່ອກໍລົບແດ່ເດີ. ບາງເທື່ອກໍລົບ ລົບໂພດ ບໍ່ມີບວກໃຫ້. ໄປຟັງອັນພອດແຄສໜຶ່ງ ໂດຍ ເພຈ Live Life ເພິ່ນເວົ້າມາວ່າ ການທີ່ເຮົາຢາກຊ່ວຍໝູ່ເພື່ອນອັນໃດອັນໜຶ່ງຫັ້ນນະ ມັນບໍ່ແມ່ນເລື່ອງຍາກເລີຍ ເລີ່ມຕົ້ນຈາກການຟັງນີ້ກໍສາມາດຊ່ວຍໝູ່ເພື່ອນໄດ້ແລ້ວ ໂດຍ ເລື່ອງການຜ່ອນຄາຍຄວາມຄຽດອີ່ຫຍັງຊີ້ຫັ້ນນະ. ໂດຍ ເຄີຍເປັນບໍ່ ແບບເວລາທີ່ແບບມີຄົນໃດຄົນໜຶ່ງ ຫຼືວ່າໝູ່ເຮົາຄົນໃດຄົນໜຶ່ງ ເພິ່ນມາຂໍຄຳປຶກສາຈາກເຮົາຫັ້ນນະ ເພິ່ນບໍ່ໄດ້ຢາກໃຫ້ເຮົາແນະນຳອີ່ຫຍັງເລີຍໃດ໋ ແຄ່ເຮົາຕັ້ງໃຈຟັງເພິ່ນຢ່າງເຂົ້າໃຈຈັ່ງຊີ້ນະ ແມ່ນໆ ເພິ່ນກໍພໍໃຈລະ. ໂດຍ ແບບຟັງ ເພິ່ນເອີ້ນວ່າຫຍັງເກາະ ຟັງແບບບໍ່ຕັດສິນ. ແຄ່ແບບຟັງແລ້ວກໍເຂົ້າໃຈບັນຫາເພິ່ນ ບໍ່ຫຼິ້ນໂທລະສັບ ແລ້ວກໍບໍ່ຟ້າວແຊກເພິ່ນຫັ້ນນະ ຟັງຈົນຈົບ. ຟັງແລ້ວກໍຫຼັງຈາກນັ້ນຫັ້ນນະ ຖ້າສົມມຸດວ່າເຮົາຢາກຖາມອີ່ຫຍັງ ໃຫ້ຖາມເປັນຄຳຖາມປາຍເປີດ ແບບວ່າ ແລ້ວຮູ້ສຶກຈັ່ງໃດ? ຕອນນີ້ແບບ ແລ້ວເຮົາຊິເຮັດຈັ່ງໃດຕໍ່? ຟັງແລ້ວຮູ້ສຶກວ່າມັນຄຽດເນາະ ຊີ້ນະ ແຄ່ນີ້ກໍພໍແລ້ວ ເຮົາກໍສາມາດຊ່ວຍຄົນຄົນນັ້ນໃຫ້ແບບເຂົາເຈົ້າເບິ່ງເຮົາວ່າ ເຮົາແບບເປັນທີ່ປຶກສາທີ່ດີ ເຮົາເປັນພື້ນທີ່ທີ່ປອດໄພໃຫ້ກັບເພິ່ນນະ ຊີ້ນະ. ອາລົມປະມານວ່າຂໍແຄ່ມີຄົນຮັບຟັງ ໃຫ້ເຮົາໄດ້ລະບາຍຄວາມຮູ້ສຶກອອກມາ ຄວາມອັດອັ້ນຕັນໃຈຕ່າງໆ. ແມ່ນ ເພາະວ່າບາງເທື່ອເວລາທີ່ເຮົາໄປຂໍຄຳແນະນຳຈາກໝູ່ເນາະ ດ້ວຍຕົວເອງໄປຂໍຄຳແນະນຳຈາກໝູ່ ບາງເທື່ອແບບໝູ່ ແບບບາງເທື່ອຄຳແນະນຳມັນອາດຈະແບບ ຂັດໃຈເຮົາ ຂັດໃຈເຮົາໜ້ອຍໜຶ່ງ ຊີ້ຫັ້ນນະ. ໂດຍ ແຄ່ແບບຟັງແລ້ວກໍບໍ່ຕັດສິນ ແບບຟັງຕັ້ງໃຈ ຟັງແລ້ວກໍຕັ້ງໃຈຟັງ ແລ້ວກໍບໍ່ຕັດສິນເພິ່ນວ່າມັນຖືກ ຫຼືວ່າມັນຜິດ ແຄ່ເປັນພື້ນທີ່ໜຶ່ງ ແລ້ວກໍເຂົ້າໃຈບຸກຄົນຄົນນັ້ນຢ່າງເລິກເຊິ່ງ ແລະ ເຂົ້າໃຈບັນຫາຂອງເພິ່ນ ແຄ່ນີ້ກໍພໍລະ. ກໍຄືຖ້າຫາກວ່າມີຜູ້ໃດທີ່ວ່າມີໝູ່ເພື່ອນມາຂໍຄຳປຶກສາ ກໍແມ່ນໃຫ້ຕັ້ງໃຈຟັງເນາະ ຮັບຟັງແບບ ເອີ້ນວ່າເຂົ້າອົກເຂົ້າໃຈ. ກໍຄືດ້ວຍອອບຟິດ ພະນັກງານອອບຟິດຂອງເຮົານະ ເຮົາກໍຄິດວ່າມີແຫຼະ ບາງຄົນເຂົາເຈົ້າກໍອາດຈະໄປປຶກສາ ບໍ່ວ່າຈະເປັນເລື່ອງສ່ວນຕົວບໍ ເລື່ອງວຽກບໍຊີ້ນະ ກໍຢາກໃຫ້ລອງເອົາໄປໃຊ້ນຳກັນເບິ່ງ ໂດຍ ວ່າແບບເຮົາໃຊ້ແລ້ວມັນໄດ້ຜົນບໍ ແລ້ວກະຜູ້ທີ່ໄປປຶກສາຫັ້ນນະ ມີຄວາມຮູ້ສຶກຈັ່ງໃດ ເຮົາຄິດວ່າມັນໜ້າຈະດີໃນສັງຄົມອອບຟິດເລີຍແຫຼະ. ໂດຍ ໂອເຄ ແຕ່ກໍລອງເອົາໄປປັບໃຊ້ກັນ ລອງເອົາໄປປັບໃຊ້ໃນຊີວິດຈິງວ່າມັນເປັນຈັ່ງໃດ. ຄອນເທັນສຸດທ້າຍ ຄອນເທັນສຸດທ້າຍນີ້ຂອງເຮົາໃນມື້ນີ້ແມ່ນຫຍັງເອີຍ? ເລີ່ມຕົ້ນບາງຄົນ ຄື EP ກ່ອນໆ ເວົ້າກັບເຈມ ເລີ່ມຕົ້ນອີ່ຫຍັງໃໝ່ໆໃນປີໃໝ່ໃຊ່ໄໝ ບາງຄົນຍັງບໍ່ຮູ້ຈະເລີ່ມຕົ້ນຫຍັງ ໂດຍ ການຮັກສາສຸຂະພາບເຮົາກໍເວົ້າໄປລະ ແມ່ນລະ ວັນນີ້ເວົ້າເລື່ອງເຖິງການອອມເງິນກໍເປັນສິ່ງສຳຄັນ ຢາກໃຫ້ທຸກຄົນເລີ່ມຕົ້ນດ້ວຍການອອມເງິນ ໂດຍສະເພາະສອງຄົນເຮົາ ແມ່ນແຫຼະ ຄວນຈະອອມ ເພາະວ່າເຮົາເນັ້ນໃຊ້ຊີວິດ ເຮົາບໍ່ເນັ້ນອັນ ຄິດຫາອະນາຄົດປານໃດ ເຮົາເນັ້ນໃຊ້ໃນປັດຈຸບັນຫຼາຍກວ່າ ແຕ່ອັນນີ້ມັນກໍ ກໍບໍ່ໄດ້ ກໍບໍ່ໄດ້ ກໍຕ້ອງມີເກັບ ມີອອມໄວ້ ເພື່ອອະນາຄົດຂ້າງໜ້ານະ ຢ່າໄປໄດ້ໄປຢືມກອງທຶນອະນາຄົດຕະຫຼອດ ຢືມແລ້ວບໍ່ໃຊ້ຄືນບໍ່ໄດ້. ສຳລັບໃຜທີ່ຍັງບໍ່ຮູ້ ເກັບເງິນບໍ່ໄດ້ ບໍ່ຮູ້ຈະເອົາໄປໄວ້ໃສ ໂດຍ ມາຝາກກັບ BIC ກໍໄດ້ ຝາກແບບມີກຳນົດ ໂດຍ 6 ເດືອນ ປີໜຶ່ງ ຊິມັນກໍມີດອກເບ້ຍກັນ. ສຳລັບໃຜທີ່ຍັງບໍ່ຮູ້ວ່າຈະເຮັດຈັ່ງໃດໃນການອອມເງິນ ກໍສາມາດເຂົ້າໄປປຶກສາເພິ່ນໄດ້ ໂດຍ ເລື່ອງຂອງດອກເບ້ຍຕ່າງໆ ຄືເງິນບາດເງິນກີບມັນກໍຈະມີເຣດຕ່າງກັນ ຝາກໄປແລ້ວ ແລ້ວເຮົາຈະໄດ້ດອກເບ້ຍເທົ່າໃດ. ກໍຄືສາມາດເຂົ້າໄປຫາຢູ່ທີ່ເຄົາເຕີ ຢູ່ທີ່ທະນາຄານ BIC ເລີຍກໍໄດ້ເນາະ ແມ່ນ ຫຼືວ່າຈະຕິດຕໍ່ໄປທາງເພຈເພິ່ນກໍໄດ້ເນາະ ເພຈ BIC Bank ຢູ່ Facebook ເນາະ ແມ່ນ ກໍແມ່ນສາມາດສົ່ງໄປສອບຖາມກ່ອນໄດ້ເນາະ ແມ່ນ ວ່າຢາກຝາກເງິນ ຢາກອອມເງິນ ຝາກປະຈຳ ຝາກປະຢັດ ອີ່ຫຍັງກໍໄດ້ຄືກັນເນາະ ແມ່ນເຮັດຈັ່ງໃດກໍແມ່ນສາມາດເຂົ້າໄປສອບຖາມໄດ້ເດີ. ໂອເຄ ເປັນຈັ່ງໃດເອື້ອຍ ຄອນເທັນເຮົາໃນມື້ນີ້? ກໍເລີດ ເສີບແບບເຕັມອີ່ມ ເສີບແບບເຕັມໆ ຮູ້ສຶກວ່າເລີ່ມຕົ້ນປີໃໝ່ດ້ວຍອີ່ຫຍັງທີ່ເອີ້ນວ່າ ມີສາລະ ມີສາລະ ສາລະນາຮູ້ ເພາະວ່າປີໃໝ່ແລ້ວເນາະ ລາຍການເຮົາກະເອີ້ນໄດ້ວ່າພະຍາຍາມທີ່ຈະປັບປຸງໃຫ້ຜູ້ຊົມເນາະ ໄດ້ຮັບອີ່ຫຍັງຈາກເຮົາຫຼາຍໆຂຶ້ນນັ້ນເອງ. ບໍ່ວ່າຈະເປັນຄວາມຮູ້ ແລ້ວກະແນ່ນອນຄວາມບັນເທີງກໍຍັງມີຢູ່ຄືເກົ່າ ຄວາມບັນເທີງຍັງມີຢູ່ຄືເກົ່າ ມູເຕລູກໍຍັງມີຢູ່ຄືເກົ່າ ແຕ່ວ່າເຮົາຈະສັບປ່ຽນ ສັບປ່ຽນໄປເລື້ອຍໆ ເວົ້າໄປເລື້ອຍໆ ເພື່ອບໍ່ໃຫ້ທ່ານຜູ້ຊົມຂອງເຮົາ ເບື່ອ ເບື່ອ ຫຼືວ່າຢາກໃຫ້ເຮົາປັບປຸງລາຍການໃນຮູບແບບໃດ ສາມາດຄອມເມັນມາໄດ້. ອີກອັນໜຶ່ງ ຖ້າຫາກໃຜຢາກເປັນພິທີກອນ ລອງມາເປັນພິທີກອນ Chill Friday ຫຼືວ່າເປັນແຂກຮັບເຊີນ ຖືກຕ້ອງ ກໍເຂົ້າມາ ຕິດຕໍ່ມາໄດ້ເລີຍ ຫຼືວ່າບັນດາ BU ເນາະ ຜູ້ໃດເນາະ ສົນໃຈຢາກຈະເຂົ້າມາຂາຍເຄື່ອງ ເຂົ້າມາໂຄສະນາ ເຂົ້າມາໂປຣໂມດສິນຄ້າ ຫຼືວ່າເຂົ້າມາໂປຣໂມດໂປຣໂມຊັນຂອງບໍລິສັດເຮົາເນາະ ກໍແມ່ນສາມາດຕິດຕໍ່ພວກເຮົາສອງຄົນມາໄດ້ເລີຍເດີ ແລ້ວກໍມານັ່ງໂອ້ລົມກັນ ແລ້ວກໍມານັ່ງ ເອີ້ນໄດ້ວ່າໂປຣໂມດກັນຢູ່ໃນລາຍການກັນແບບນີ້ເລີຍ. ແລະສຳລັບມື້ນີ້ ໝູນ້ອຍບາບາຍ ແລະ ເຈນນີ້ບາບາຍ ຕ້ອງຂໍກ່າວຄຳວ່າ ສະບາຍດີ.